ມຂຽວ ຫອມຂຽວ ມອດກ່ອນ ມອດກ່ອນ ຕອນນີ້ຕ້ອງມອດກ່ອນ ຕອນນີ້ຂຽວເຍີະໆ ແລ້ວກະຫອມປ້ອມຫອມບົ່ວລົງໄປ. ມັນແມ່ນເຂົ້າປຽກບໍ່ ຫຼືມັນຕົ້ມໄກ່ ຕົ້ມໄກ່ໃສ່ເສັ້ນເນາະ. ຈັ່ງໃດ ໜ້າກິນໄໝໜໍ ໜ້າກິນໄໝໜໍ. ແຊບປຸດ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງລຸງປ້ານ້າອາເບິດທຸກຄົນເນາະ. ມື້ນີ້ກໍເປັນມື້ດີມື້ໜຶ່ງເນາະ ອາກາດດີໆ ເຢັນໆ ຢູ່ທີ່ສວນອາຫານພອນໄພລິນໂຕໂຕ້. ມື້ນີ້ລົມດີຈັກໜ່ອຍເນາະ ລົມດີ. ແລ້ວມື້ນີ້ມີ FC ເພິ່ນມາແຕ່ຝຣັ່ງພ້ອມ ພໍ່ເພິ່ນມາກິນເຂົ້າ ມາແຕ່ຝຣັ່ງ ເພິ່ນນັ່ງຢູ່ໂຊນພຸ້ນ. ດຽວໂຕໂຕ້ຊິເອົາຮູບຂຶ້ນໃຫ້ເບິ່ງເນາະ. ພໍດີເພິ່ນມາຢາມ ເພິ່ນຕັ້ງໃຈມາຢາມໂຕໂຕ້ ແລ້ວກະເພິ່ນກໍສັ່ງອາຫານກິນລະ ເພິ່ນສັ່ງໄປ ສັ່ງຈຸ່ມນ້ຳໝາກພ້າວທີ່ໂຕ້ຖ່າຍລົງໄປມື້ນັ້ນ ແລ້ວກະມີລາບພ້ອມ ລາບດິບພ້ອມ ເພິ່ນສັ່ງໄປ. ແຕ່ມື້ນີ້ໂຕໂຕ້ຊິມາເຮັດເມນູງ່າຍໆ ອາຫານລາວ ອາຫານ ບໍ່ແມ່ນອາຫານລາວດອກ ອາຫານຍອດນິຍົມຂອງຄົນລາວທີ່ວ່າ ເວລາໄປລາໄປການ ຄົນລາວເຮັດການບໍ່ ໄປເຮັດວຽກກ່ຽວກັບຮ້ານອາຫອກອາຫານບໍ່ ແມ່ນຫຍັງຫັ້ນນະ ຄວາມໝາຍວ່າ ຫຼືວ່າເຮັດວຽກຕອນສວຍ ຫຼືກາງຄືນ ສ່ວນຫຼາຍກໍກິນໄດ້ຕະຫຼອດເວລາແຫຼະ. ກາງຄືນກໍກິນ ຕອນເຊົ້າກໍກິນ ຕອນແລງກໍກິນ. ສ່ວນຫຼາຍເຂົາເອີ້ນວ່າສາຍເສັ້ນກໍແລ້ວກັນເນາະ ສາຍເສັ້ນ. ມື້ນີ້ບໍ່ໄດ້ກິນດົນລະ ບໍ່ໄດ້ກິນດົນລະ. ນີ້ ອັນນີ້ເປັນ ເວົ້າງ່າຍຊະ ເຂົ້າປຽກ ມັນຄືເຂົ້າປຽກ ເຂົ້າປຽກ ຫຼືວ່າກ້ວຍຈັບຢວນ ບອກພາສາໄທ. ອັນນີ້ຈະເປັນນ້ຳຊຸບເນາະ. ເປີດໄຟຢ່າງແຮງແລ້ວນີ້ ໃສ່ໝໍ້ແດງເລີຍ. ນ້ຳຊຸບເພິ່ນກໍປຸງມາ ຮ້ານນີ້ຮ້ານແຊບ ແຕ່ມື້ໜ້າໂຕໂຕ້ຊິພາໄປຣີວິວວ່າຮ້ານນີ້ຢູ່ໃສເນາະ. ແຕ່ວ່າເອົາມາໃຫ້ເບິ່ງກ່ອນວ່າມັນເປັນລັກສະນະແບບໃດເນາະ. ແລ້ວກະເຄື່ອງທີ່ວ່າຊື້ມາເນາະ ເພິ່ນໃຫ້ມານີ້ເນາະ ຈະມີພວກເສັ້ນເຂົ້າປຽກ ເສັ້ນເຂົ້າປຽກ ຫຼືວ່າເສັ້ນກ້ວຍຈັບຢວນນີ້ນະ. ມັນຈະເປັນໜຽວໆ ເສັ້ນໜຽວໆ ເສັ້ນເຂົ້າປຽກ ຄ້າຍໆເສັ້ນເຝີຫັ້ນແຫຼະ ແຕ່ວ່າມັນຈະຄົນລະຢ່າງກັນເນາະ. ອັນນີ້ມັນຈະໜຽວໆ ຕົວນີ້ມັນຈະໜຽວໆເດີທຸກຄົນເດີ. ທີ່ຊື້ມານີ້ຈະມີນ້ຳ ແລ້ວກະເສັ້ນມັນເນາະ ແລ້ວກະອັນນີ້ຈະເປັນຕ່ອນ ໂຕໂຕ້ຊື້ມາເປັນເຂົ້າປຽກໄກ່ ເຂົ້າປຽກໄກ່ ມັນຈະເປັນຖົງມາແບບນີ້ ເປັນຖົງ ເປັນຖົງແບບນີ້ ໄກ່ຖົງໃຜຖົງມັນ ແລ້ວແຕ່ລາຄາ. ຖ້ວຍໜຶ່ງນີ້ ຖ້ວຍໜຶ່ງຫຼືຖົງໜຶ່ງນີ້ 25,000 ກີບເນາະ ຕອນນີ້ເນາະ. ແລ້ວກະຈະມີຜັກໃຫ້ພ້ອມ ຫອມບົ່ວຈຽວ ແລ້ວກະຜັກຫອມປ້ອມ ຫອມບົ່ວ ຫອມເປ ປະມານນີ້. ປະໄປກ່ອນ ແລ້ວກໍຈະມີພວກນີ້ ເຄື່ອງຄຽງ ພວກຖົ່ວງອກ ແລ້ວກະເກືອ ມີແປ້ງນົວ ນ້ຳຕານ ໝາກເຜັດ ມີຂີງ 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 ເກືອ ແປ້ງນົວ ໝາກເຜັດ ໝາກນາວ ໝາກເຜັດ ນີ້ ແລ້ວກະຂາດບໍ່ໄດ້ຖົ່ວງອກ ຖົ່ວງອກ. ແລ້ວກະໂຕໂຕ້ຊື້ພິເສດມາພ້ອມ ນີ້ພິເສດ ພິເສດກໍຄືໂຕມັກແຮ່ນຫົວໄກ່ ແຮ່ນຫົວໄກ່ບໍ່ ຂາໄກ່ບໍ່ ຈັ່ງຊີ້ນະ. ໄກ່ຂອງເພິ່ນມາໃຫ້ມາກະຫຼາຍຢູ່ແລ້ວເນາະ ແຕ່ວ່າໂຕໂຕ້ມັກຫຼາຍຕື່ມ ກໍເລີຍຊື້ມາຕື່ມຕ່ອນໜຶ່ງນີ້ 15,000 ບໍ່ ບໍ່ແນ່ໃຈເນາະ ຊື້ມາສີ່ຫ້າຕ່ອນເລີຍ. ນີ້ ຕົ້ມໄປນຳນີ້ເລີຍ ນີ້ຫົວໄກ່ ຫົວໄກ່ ຫົວໄກ່ແຮ່ນກິນຄັກ. ອຸ້ຍ ຝົນຕົກ ຝົນຕົກ ງຽບໆ ບໍ່ເປັນຫຍັງ. ນີ້ໄກ່ ຕົ້ມລົງໄປນີ້ເລີຍ. ດຽວລໍໝໍ້ຟົດ ຕ່ອນໄກ່ເພິ່ນໂຕໂຕ້ ມັນມີຫຼາຍຕ່ອນແລ້ວຢູ່ນີ້. ອັນນີ້ເອົາເປັນຕ່ອນແບບເປັນຕ່ອນຊີ້ນທີ່ເພິ່ນແຖມມາເນາະ ເພິ່ນແຖມມາ ມານຳມັນ ໂຕໃສ່ໄປນຳກັນເລີຍ. ມັນແມ່ນຕົ້ມໄກ່ຢູ່ ຫຼືຕົ້ມເຂົ້າປຽກວະ ບໍ່ແນ່ໃຈ. ຊຸມເຂົ້າມາເບິ່ງນີ້ ເປັນຕາແຊບບໍ່ທຸກຄົນ? ເປັນຕາແຊບບໍ່ນີ້? ມັນແມ່ນຕົ້ມໄກ່ບໍ່ ຫຼືຕົ້ມເຂົ້າປຽກວະ? ບໍ່ຮູ້ເດ້. ເສັ້ນເຂົ້າປຽກເຮົາລົງໄປ ຖົງໜຶ່ງພໍແລ້ວ. ນີ້ແຫຼະ ໂຕໂຕ້ມັກແບບເສັ້ນແບບນີ້ເນາະ ມັນເປັນແບບເປັນແປ້ງ ມີແປ້ງຫຼາຍໆນະ ແລ້ວຕົ້ມອອກມາເສັ້ນມັນຈະເປັນໜຽວໆ ຕາແຊບນີ້. ແລ້ວກໍມັກແບບເສັ້ນອ່ອນໆ ໜຽວໆ ໃສ່ແປ້ງຫຼາຍໆ ອະລ່ອຍ ອະລ່ອຍ. ຊີ້ໂລດນີ້ ດຽວລໍມັນເປື່ອຍຈັກໜ້ອຍ ແລ້ວກໍເອົາຖົ່ວງອກມາໃສ່. ສຳລັບໂຕໂຕ້ນີ້ເອົາຖົ່ວງອກໃສ່ນຳເລີຍ. ຖົ່ວງອກກະມັນບໍ່ຢາກງາມປານໃດ ໃສ່ໄປນຳເລີຍນີ້ ນີ້ ຖົ່ວງອກ ນີ້. ເປັນໃດທຸກຄົນ ບັນຍາກາດດີບໍ່ ຮ້ານໂຕໂຕ້? ໃຜຍັງບໍ່ທັນມາກໍມາເດີ FC ມາແຕ່ຕ່າງປະເທດ ປະເທດໄທ ປະເທດອາເມລິກາບໍ່ ຝຣັ່ງເສດ ເຢຍລະມັນ. ໄອຊີມາເດີ ເຫັນໄອຊີກິນງົວເປັນໂຕ ໂອ້ ໂຕລະ 750 ຫຼຽນວ່າຊັ້ນ FC ໂຕໂຕ້ເນາະ. ແລ້ວກໍພີ່ລຳພູນ ມາເດີ FC ເບິດທຸກຄົນ ໃຜຢາກກິນເຂົ້າປຽກແບບລາວໆ ມາໄດ້. ດຽວມື້ໜ້າໂຕໂຕ້ພາໄປກິນເນາະ ພາໄປເບິ່ງວ່າຮ້ານນີ້ຢູ່ໃສ ຮ້ານນີ້ຕັ້ງຢູ່ໃສ ຢູ່ບ່ອນໃດ ກິນຢູ່ຮ້ານເລີຍ ເພາະວ່າຟ້າວ ມື້ເຊົ້ານີ້ຟ້າວ ກໍເລີຍວ່າມາກ່ອນ ໄປກ່ອນ ມາກ່ອນ. ເຄື່ອງຄຽງ ດຽວເຮົາໃສ່ທີຫຼັງ ເຄື່ອງຄຽງ. ໂອ້ ຢູ່ໃດທຸກຄົນ ອັນນີ້ຂະໜາດຍັງບໍ່ທັນໄດ້ປຸງນີ້ເດ້. ໃຫ້ເສັດວັນສຸກກ່ອນເນາະ ເບິ່ງຕອນບໍ່ເລີ່ມເທີມ. ພ້ອມປຸງລະ ພ້ອມປຸງລະ. ນີ້ເຄື່ອງຄຽງເຮົາລົງໄປເລີຍເນາະ ຫອມຂຽວ ຫອມຂຽວ ມອດກ່ອນ ມອດກ່ອນ ຕອນນີ້ຕ້ອງມອດກ່ອນ ຕອນນີ້ຂຽວເຍີະໆ ແລ້ວກະຫອມປ້ອມຫອມບົ່ວລົງໄປ ປັບ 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 ແລ້ວກະປຸງລົດດ້ວຍຊີອິ້ວໜ້ອຍໜຶ່ງ ຊີອິ້ວ ແລ້ວກະເຜັດ ນ້ຳຕານ ລົດຊາດຂອງໂຕໂຕ້ ໃຜຢາກໄປເຮັດກິນລອງເບິ່ງໄດ້ເນາະ ຮູ້ເລື່ອງເລີຍ. ແຕ່ວ່າຄວາມເຜັດນີ້ຕ້ອງມາກ່ອນ. ໂອ້ ບ່ອນນີ້ບັນຍາກາດດີໆ. ເຜັດລົງໄປ ເຜັດ ເຜັດຕ້ອງສອງຖົງ ສະໄຕໂຕໂຕ້ ຕ້ອງແບບຈີດຈາດ ນ້ຳຕານໜ້ອຍໆ ເຜັດໆ ເຄັມນິດໆ ນີ້ ໂອເຄ. ຂາດບໍ່ໄດ້ຄືຂີງ ບາງເຈົ້າເຂົາເຈົ້າຈະບໍ່ມີຂີງເນາະ ບາງເຈົ້າກໍມີຂີງ ຂີງລ້າໆນີ້ແຫຼະ ຂີງ ແລ້ວກໍໄປບົດ ນີ້ ເບິ່ງໃກ້ໆ ນີ້ໜ້າກິນເນາະ. ໂອ້ ມີຜູ້ສາວພ້ອມ ມີຜູ້ສາວມາ ແລ່ນເບິ່ງຜູ້ສາວດູ ແລ່ນເບິ່ງຜູ້ສາວ ແລ່ນເບິ່ງຜູ້ສາວ ຜູ້ສາວມາກິນເຂົ້າ ແຂກກຳລັງດີ ແຕ່ວ່າຂໍອະນຸຍາດເພິ່ນລະ ມອດໄຟລະ ມອດເພງລະ. ຄືປົກກະຕິມາຮ້ານໂຕໂຕ້ກໍຈະເປີດເພງນະ ຈະມີເພງເປີດ ຟັງເພງເບົາໆ ແລ້ວກະຈິບເບຍເຢັນໆນະ. ເບິ່ງ ເບິ່ງຕອນນີ້ ມັນແມ່ນອັນນັ້ນຢູ່ບໍ່? ມັນແມ່ນເຂົ້າປຽກບໍ່ ຫຼືມັນຕົ້ມໄກ່ ຕົ້ມໄກ່ໃສ່ເສັ້ນເນາະ? ຈັ່ງໃດ ໜ້າກິນໄໝໜໍ ໜ້າກິນໄໝໜໍ? ໂອ້ ເບິ່ງນ້ຳຊຸບເຂັ້ມຂຸ້ນ ໂອ້ຍ ມືຢາກສັ່ນຈັກໜ່ອຍເນາະ ຫິວເຂົ້າ. ບ່ວງປະຈຳ ເຂົາເອີ້ນບ່ວງປະຈຳ ຫຼື ຈອງປະຈຳ ບໍ່ຈັກກັນເລີຍ. ຫອມເຂັ້ມຂຸ້ນ. ຕ້ອງໃຊ້ຈອງ ຈຶ່ງສະໃຈ. ອັນນີ້ເອົາໄວ້ຂ້າງໆ ເພື່ອໃຫ້ມັນເຢັນກ່ອນ ເສັ້ນມັນ. ຮ້ອນ. ໂອ້ຍ ນ້ຳຕາແຕກ. ຕ້ອງເປົ່າໄດ້ຈັກໜ່ອຍເນາະ. ໃຜມາລາວ ບໍ່ກິນເຂົ້າປຽກ ບໍ່ກິນເຝີນີ້ ຖືວ່າມາບໍ່ເຖິງແຫຼະ. ຕອນເຊົ້າຕອນສວຍກິນພວກຮ້ອນໆນີ້ ມັນຈີດຈາດດີ. ໃສ່ມືເລີຍ ແຫ່ງຫົວໄກ່ອະ. ໂຕນີ້ ບອກໄວ້ກ່ອນ ເດັດ. ຫົວໄກ່ນີ້ ຮູ້ບໍ່ ມັນແຊບປານໃດ? ນີ້ແຫຼະ ສ່ວນໜັງມັນນີ້ແຫຼະເນາະ. ໜັງມັນ ສະໝອງມັນ ຕາ ທີ່ເດັດສຸດຄືນີ້ ຫອນ. ເບິ່ງຫອນນີ້ ຫອນໄກ່ ຫອນໄກ່ ຈະແມ່ນໄກ່ແຈ້ ໄກ່ພັນ ຫຼືວ່າໄກ່ລາດ ບໍ່ແນ່ໃຈເນາະ. ເຂົາເຈົ້າເອີ້ນຫອນ ໂຕໂຕ້ເອີ້ນຫອນນະ. ມາ ງາບນຳກັນ. ຕ້ອງແກະກິນສະໝອງມັນ. ງ່າຍ ເນື້ອພ້ອມ ມີຕາພ້ອມ ແມ່ນ ນີ້ຕາມັນ. ຕາໄກ່ ສະໝອງໄກ່. ອາດຈະຄືແບບອັນນ່າ ເປື້ອນໆຈັກໜ່ອຍເນາະ ເພາະວ່າໂຕໂຕ້ໃຊ້ມືກິນ ມັນຕ້ອງໄດ້ແຫ້ນເດ້. ຂໍອະໄພໃນຄວາມທີ່ ຖ້າຜູ້ໃດແບບວ່າມັນບໍ່ຄ່ອຍສະອາດປານໃດເນາະ ກໍຂໍອະໄພກັນແລ້ວກັນເນາະ ເພາະວ່າໂຕໂຕ້ເຮັດເອງກິນເອງນັ້ນແຫຼະ. ມຸມນີ້ເປັນມຸມຖ່າຍຮູບໃໝ່ຂອງໂຕໂຕ້ເລີຍແຫຼະເນາະ. ຖ່າຍຮູບພ້ອມຂອງທຸກຄົນທີ່ວ່າມາທ່ຽວສວນອາຫານພອນໄພລິນ ກໍມາຖ່າຍຮູບຢູ່ນີ້ ນັ່ງກິນຢູ່ນີ້ກໍໄດ້ເດ້. ມຸມພິເສດເດ້ໂຕນີ້ ບໍ່ມີເບີໂຕະພ້ອມ. ຕໍ່ດ້ວຍປີກ ເອົາອີກປີກ ເອົາ ໃຫຍ່ແຮງ ທັງໃຫຍ່ທັງຮ້ອນ ເຮີ້ຍ ຮ້ອນ ຮ້ອນມາກ ຮ້ອນກະສູ້. ກ້າເນາະ ຮ້ອນກໍຍັງບືນຢູ່. ແລ້ວ FC ທຸກຄົນ ໃຜເບິ່ງກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງໂຕໂຕ້ເປັນກຳລັງໃຈເດີທຸກຄົນເດີ. ກໍຝາກແຟນເພຈໂຕໂຕ້ວຽງຈັນ 2 ເຂົ້າໄປຕິດຕາມໄດ້ເນາະ. ສຳລັບຜູ້ໃດບໍ່ສະດວກທາງຢູທູບ ກໍເຂົ້າໄປເບິ່ງທາງເຟສບຸກໄດ້. 10 ນິ້ວແລ້ວບັດນີ້. ຕາມັນເສັ້ນ. ໂອ້ຍ ເຜັດ. ຕອນເພິ່ນກໍໃຫ້ຫຼາຍໄດ້ເດ້. ທີ່ຈິງແຕ່ຕອນຂອງເພິ່ນເອົາມາໃຫ້ມານີ້ກໍພໍແຮງແລ້ວເນາະ. ດຽວໂຕໂຕ້ໂລບມາກຈັກໜ່ອຍ. ບ່ວງຊິເລີຍຊະ ສາໃຈ. ຕອນນ້ອຍກ່ອນ. ບອກກ່ອນ ໂຄດຮ້ອນທຸກຄົນເອີຍ. ໂອ້. ເຂົ້າປຽກນີ້ເປັນຕົ້ນຕຳລັບມາແຕ່ ໜ້າຈະແບບສະໄຕຫວຽດກັບຈີນເນາະ ພວກສະໄຕເສັ້ນນະ ເພາະວ່າເຂົາເຈົ້ານິຍົມ ເກົາຫຼີກໍນິຍົມເນາະ. ເກົາຫຼີ ຫວຽດນາມ ຈີນ ຍີ່ປຸ່ນ ມັກກິນເສັ້ນເນາະ. ລາວເຮົາກະນິຍົມມາແຕ່ພຸ້ນແຫຼະເນາະ ແຜ່ລະບາດມາແຕ່ທາງປະເທດແບບປະມານທີ່ໂຕໂຕ້ເວົ້າຫັ້ນແຫຼະເດີ. ດຽວນີ້ຕ້ອງໄດ້ພັກຈັກໜ່ອຍ ເພາະວ່າມັນຮ້ອນ. ໃສ່ຫອມຈຽວເຂົ້າໄປນີ້ ໂອ້ຍ ຫອມຄັກພີ່ນ້ອງເອີຍ. ຖົງດຽວໂຕກິນບໍ່ເບິດເສີຍວະ. ປົກກະຕິຖົງດຽວນີ້ມັນບໍ່ຄ່ອຍອັນນັ້ນນະ ບໍ່ຄ່ອຍເຫຼືອ ມັກບໍ່ພໍນະ. ມາ ແມັດສຸດທ້າຍ ແມັດສຸດທ້າຍ ຫົວໄກ່ເໝືອນເດີມ. ແຊບສຸດ. ເລື່ອງແຊບ ກໍຖືວ່າຕົ້ມໄກ່ໃສ່ເຂົ້າປຽກເຮົາ ໂຕຕັ້ງຊື່ໃສ່ກັນລະ ອັນນີ້ແລ້ວກັນເນາະ ຕົ້ມໄກ່ ຕົ້ມຫົວໄກ່ໃສ່ເຂົ້າປຽກ ແຊບນົວ ຢູ່ທີ່ສວນອາຫານ ບັນຍາກາດດີ ໃຜຍັງບໍ່ທັນມາ ເຊີນມາ ທ່ຽວໄທຊົມໄດ້ ມີຫຍັງຕິຊົມກໍຕິຊົມໄດ້ເນາະ ທາງຄອມເມັນເນາະ. ສຳລັບຄອມເມັນ ໂຕໂຕ້ບໍ່ໄດ້ຕອບຄອມເມັນໃດ ກໍຕ້ອງຂໍອະໄພຫຼາຍໆເດີ. ສຳລັບຄລິບນີ້ເອົາໄວ້ສ່ຳນີ້ ເຈີກັນຄລິບໜ້າ. ຢ່າລືມຝາກເພຈຂອງໂຕໂຕ້ວຽງຈັນ ຈາກຢູທູບເນາະ ໂຕໂຕ້ວຽງຈັນ ເຟສບຸກ ໂຕໂຕ້ວຽງຈັນ 2 ເອົາໄປເບິ່ງໄດ້ທັງສອງຊ່ອງທາງກັນແລ້ວກັນເນາະ. ສຳລັບຄລິບນີ້ເອົາໄວ້ສ່ຳນີ້ ເຈີກັນຄລິບໜ້າ. ສະບາຍດີ ບາຍບາຍ ໄປແລ້ວ. ເບິ່ງບັນຍາກາດ ເບິ່ງບັນຍາກາດ ໂຄດດີ ໂຄດດີ ໂຄດດີ.